ໃນວັນທີ 27 ມີນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງຢ້ຽມຢາມປະຊາຊົນທີ່ຖືກຜົນກະທົບຈາກພາຍຸລະດູຮ້ອນ, ພາຍຸໝາກເຫັບທີ່ເກີດຂຶ້ນຢູ່ສອງເມືອງຂອງນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ປະຊາຊົນເຂົ້າຮ່ວມ ຢູ່ທີ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ແລະ ໄດ້ຮັບຟັງການລາຍງານໂດຍຫຍໍ້ສະພາບຜົນກະທົບ, ການແກ້ໄຂ, ການຊ່ວຍເຫຼືອ, ຂໍ້ສະດວກ, ຂໍ້ຫຍຸ້ງຍາກ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງຜູ້ທີ່ໄດ້ຮັບຜົນກະທົບທັງໝົດ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ, ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ເມືອງນາຊາຍທອງມີແປດບ້ານ, ຈຳນວນ 822 ຫຼັງຄາເຮືອນ, ເຊິ່ງໜັກທີ່ສຸດແມ່ນໜຶ່ງບ້ານວຽງຄຳ, ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ສອງ ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກ ຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການ ເພື່ອຊ່ວຍເຫຼືອສຸກເສີນໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນ ໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອ ເປັນເງິນມູນຄ່າລວມທັງໝົດ 1.5 ຕື້ກວ່າກີບ. ຈາກນັ້ນ ທ່ານ ທອງລຸນ ສີສຸລິດ ຍັງໄດ້ກ່າວສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ກຳລັງໃຈຕໍ່ຜູ້ທີ່ໄດ້ຮັບຜົນກະທົບ, ພ້ອມທັງຍ້ອງຍໍຕໍ່ທຸກພາກສ່ວນທີ່ໄດ້ໃຫ້ການຊ່ວຍເຫຼືອ ແລະ ເອົາໃຈໃສ່ປະຕິບັດໜ້າທີ່ຢ່າງເຕັມກຳລັງຂອງທຸກໜ່ວຍງານ ເພື່ອຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບດັ່ງກ່າວ, ພ້ອມຮຽກຮ້ອງໃຫ້ພາກສ່ວນຮັບຜິດຊອບ ເອົາໃຈໃສ່ຮ່ວມມືກັນນຳພາແກ້ໄຂ, ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບ ແລະ ຄວາມເສຍຫາຍຕ່າງໆໃຫ້ສຳເລັດໂດຍໄວ. ໃນໂອກາດລົງມາຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານມອບເງິນຊ່ວຍເຫຼືອໃນການແກ້ໄຂຜົນກະທົບຈຳນວນ 3 ຕື້ກີບ, ໂດຍຕາງໜ້າຮັບຂອງທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະພິເສດ. ການລົງມາຄັ້ງນີ້ ຍັງໄດ້ມີນະໂຍບາຍພິເສດໃຫ້ຄອບຄົວທີ່ໄດ້ຮັບຜົນກະທົບທັງໝົດ ໂດຍບໍ່ໃຫ້ເສຍຄ່າໄຟຟ້າ, ນ້ຳປະປາ ເປັນໄລຍະເວລາ 3 ເດືອນ, ພ້ອມທັງໄດ້ມອບເງິນໃຫ້ 58 ຄອບຄົວທີ່ໄດ້ຮັບຜົນກະທົບ ທີ່ມີຄວາມທຸກຍາກຂາດເຂີນອີກດ້ວຍ. ປັດຈຸບັນນີ້ ການນຳພາກລັດທຸກຂັ້ນ ລວມທັງພາກສ່ວນຕ່າງໆ ພວມຮີບຮ້ອນໃຫ້ການຊ່ວຍເຫຼືອໄພທຳມະຊາດພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ນະຄອນຫຼວງຈັນ ເພື່ອຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນນີ້ກໍໄດ້ມີການຊ່ວຍເຫຼືອຈາກ 16 ແຂວງໃນຂອບເຂດທົ່ວປະເທດ, ຊຶ່ງໄດ້ມອບເງິນລວມເປັນຈຳນວນທັງໝົດ 1 ຕື້ກວ່າກີບ ປະກອບມີຄື ໜຶ່ງ ແຂວງບໍລິຄຳໄຊ 100 ລ້ານກີບ, ມອບໂດຍທ່ານ ສອນທະນູ ທຳມະວົງ ເລຂາຄະນະພັກແຂວງບໍລິຄຳໄຊ. ສອງ ແຂວງຈຳປາສັກ 100 ລ້ານກີບ, ມອບໂດຍທ່ານ ອະລຸນໄຊ ສຸນນະລາດ ເລຂາຄະນະພັກແຂວງຈຳປາສັກ. ສາມ ແຂວງສະຫວັນນະເຂດ 100 ລ້ານກີບ, ມອບໂດຍທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະພັກແຂວງສະຫວັນນະເຂດ. ສີ່ ແຂວງຄຳມ່ວນ 100 ລ້ານກີບ, ມອບໂດຍທ່ານ ໄຊຊະນະ ໂຄດພູທອນ ເລຂາຄະນະພັກແຂວງຄຳມ່ວນ. ຫ້າ ແຂວງອຸດົມໄຊ 100 ລ້ານກີບ, ມອບໂດຍທ່ານ ບຸນຄົງ ຫຼ້າຈຽມພອນ ເລຂາຄະນະພັກແຂວງອຸດົມໄຊ. 6 ແຂວງບໍ່ແກ້ວ 100 ລ້ານກີບ, ມອບໂດຍທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະພັກແຂວງບໍ່ແກ້ວ. 7 ແຂວງວຽງຈັນ 100 ລ້ານກີບ, ມອບໂດຍທ່ານ ພູທະນູເພັດ ໄຊສົມບັດ ເລຂາຄະນະພັກແຂວງວຽງຈັນ. 8 ແຂວງຜົ້ງສາລີ 100 ລ້ານກີບ, ມອບໂດຍທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະພັກແຂວງຜົ້ງສາລີ. 9 ແຂວງຫຼວງພະບາງ 100 ລ້ານກີບ, ມອບໂດຍທ່ານ ບຸນເລື່ອນ ມະນີວົງ ເລຂາຄະນະພັກແຂວງຫຼວງພະບາງ. 10 ແຂວງອັດຕະປື 100 ລ້ານກີບ, ມອບໂດຍທ່ານ ບຸນເຖິງ ດວງສະຫວັນ ເລຂາຄະນະພັກແຂວງອັດຕະປື. 11 ແຂວງຫົວພັນ 50 ລ້ານກີບ, ມອບໂດຍທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ. 12 ແຂວງສາລະວັນ 80 ລ້ານກີບ, ມອບໂດຍທ່ານ ດາວວົງ ພອນແກ້ວ ເລຂາຄະນະພັກແຂວງສາລະວັນ. 13 ແຂວງເຊກອງ 100 ລ້ານກີບ, ມອບໂດຍທ່ານ ບຸນລາຍ ບຸດທິ ເລຂາຄະນະພັກແຂວງເຊກອງ. 14 ແຂວງຫຼວງນ້ຳທາ 100 ລ້ານກີບ, ມອບໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະພັກແຂວງຫຼວງນ້ຳທາ. 15 ແຂວງໄຊຍະບູລີ 100 ລ້ານກີບ, ມອບໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະພັກແຂວງໄຊຍະບູລີ. 16 ແຂວງຊຽງຂວາງ ມອບ 100 ລ້ານກີບ. ພິທີໄດ້ຈັດຂຶ້ນໃນວັນທີ 25 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ແຖວຄຳ ພົມມະວົງ ເລຂາຄະນະບໍລິຫານງານພັກເມືອງອຸທຸມພອນ, ທ່ານ ສອນວິໄລ ອຸພະມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງອຸທຸມພອນ ລາຍງານວ່າ ການກໍ່ສ້າງໂຮງຮຽນຫຼັງໃໝ່ຢູ່ບ້ານໜອງແປນ ແມ່ນທຶນສົມທົບລະຫວ່າງທ່ານ ສຸກສຳລານ ສີວິໄລຄຳ ຮ້ານອັດເອກະສານສຸກສຳລານ ຢູ່ທີ່ນະຄອນໄກສອນພົມວິຫານ ແລະ ປະຊາຊົນພາຍໃນບ້ານ, ເຊິ່ງທາງຮ້ານອັດເອກະສານສຸກສຳລານປະກອບທຶນໃຫ້ເປັນເງິນ 150 ລ້ານກີບ, ໂດຍຈະແບ່ງທຶນໃຫ້ເປັນໄລຍະຄື ໄລຍະຕັ້ງເສົາ, ເທຄານ, ໄລຍະຕັດຫຼັງຄາ, ໄລຍະກໍ່ຝາ, ເທພື້ນ ແລະ ໄລຍະໂບກຝາ, ທາສີ ແລະ ໃສ່ບານປະຕູ. ສິ່ງສຳຄັນອີກອັນໜຶ່ງກໍຄືການຈັດຕັ້ງປະຕິບັດຂອງບ້ານຕ້ອງໄດ້ເຮັດຂໍ້ຕົກລົງແຕ່ງຕັ້ງຄະນະກຳມະການຢ່າງຄັກແນ່, ຜູ້ຮັບຜິດຊອບບັນຊີຕ້ອງເຮັດຢ່າງລະອຽດຈະແຈ້ງເພື່ອຄວາມໂປ່ງໃສ. ສ່ວນທາງດ້ານການຈັດຕັ້ງບ້ານໜອງແປນຍັງໄດ້ຢັ້ງຢືນວ່າ ດີໃຈທີ່ຈະໄດ້ໂຮງຮຽນຫຼັງໃໝ່ໃຫ້ລູກຫຼານ, ພ້ອມໃຫ້ການຮ່ວມມືທຸກດ້ານ ໂດຍສະເພາະທຶນຮອນ ແລະ ໄມ້ທາງບ້ານຈະສູ້ຊົນໃຫ້ໄດ້ຕາມແຜນທີ່ການນຳຂອງເມືອງວາງອອກ. ພາຍໃນບ້ານໜອງແປນມີ 153 ຫຼັງຄາເຮືອນ, ມີ 220 ຄອບຄົວ ແລະ ມີພົນລະເມືອງ 867 ຄົນ, ຍິງ 422 ຄົນ. ໂອກາດເຂົ້າຮ່ວມ, ທ່ານ ແຖວຄຳ ພົມມະວົງ ກໍເນັ້ນວ່າ ການຈັດຕັ້ງຂອງບ້ານຕ້ອງເຮັດວຽກງານການເມືອງແນວຄິດໃຫ້ມັນລຸລ່ວງຢ່າງຄັກແນ່ກັບປະຊາຊົນພາຍໃນບ້ານ. ພວກເຮົາຕ້ອງປະຕິບັດຕາມແຜນການທີ່ວາງໄວ້ໃຫ້ສຳເລັດ, ຕ້ອງມີຄວາມສາມັກຄີ, ປຸ້ມລຸມນຳກັນ, ເຮັດຫຍັງກໍປະສົບຜົນສຳເລັດ ແລະ ມີທ່າແຮງທາງດ້ານໃດກໍດຶງດູດມາເພື່ອສ້າງໂຮງຮຽນຂອງບ້ານເຮົາໃຫ້ສຳເລັດ. ຕາມແຜນແລ້ວ, ການຕັ້ງເສົາຂວັນເສົາເອກ ເອົາເລີກເອົາໄຊໃນມື້ງາມຍາມດີ ເພື່ອເປັນສິລິມົງຄຸນໃຫ້ຄ້ຳໃຫ້ຄູນ ທີ່ໄດ້ກະກຽມເອົາໄວ້ ແມ່ນໃນມື້ວັນທີ 29 ມີນາ 2026 ມື້ຂຶ້ນ 11 ຄ່ຳ ເດືອນ 5 ເຊິ່ງອາຄານຮຽນຫຼັງໃໝ່ທີ່ປຸກສ້າງຄັ້ງນີ້ປະກອບດ້ວຍເສົາ 39 ຕົ້ນ ແລະ ເສົາໜາຂະໜາດ 15 ຄູນ 80 ຊັງຕີແມັດ ຈຳນວນຫ້າເສົາ, ມີຂະໜາດຂອງອາຄານ 30 ຄູນ 9.20 ແມັດ, ແຕ່ລະຫ້ອງມີຄວາມກວ້າງ 6 ຄູນ 9.20 ແມັດ, ມຸງດ້ວຍສັງກະສີອາລູຊິງ, ຝາກໍ່ດ້ວຍດິນບລັອກ, ປະກອບມີຫ້າຫ້ອງຮຽນ. ໂຮງຮຽນປະຖົມສົມບູນບ້ານໜອງແປນມີອາຄານຮຽນໜຶ່ງຫຼັງ, ຍັງສາມາດນຳໃຊ້ເຂົ້າໃນການຮຽນການສອນໄດ້ຢູ່, ແຕ່ວ່າຍາມຝົນຕົກແຮງ, ຫ້ອງຮຽນແມ່ນຖືກນ້ຳຖ້ວມຂັງ. ພາຍໃນໂຮງຮຽນມີຄູອາຈານສາມທ່ານ, ຍິງສາມທ່ານ, ມີນັກຮຽນນັບແຕ່ຊັ້ນ ປ.ກຽມ ຮອດ ປ.5 ມີທັງໝົດ 87 ຄົນ, ຍິງ 43 ຄົນ. ໃນວັນທີ 25 ມີນາ 2026 ປະລິນຍາເອກ ສິນນະສອນ ແສງຈັນທະວົງ ເລຂາພັກເມືອງໄຊບົວທອງ, ທ່ານ ບຸນທົງ ແກ້ວສີຍາ ປະທານຄະນະກຳມະການປົກຄອງເມືອງໄຊບົວທອງ, ມີຫົວໜ້າ, ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ສຸກດາວັນ ພົງອຸດົມ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງໄຊບົວທອງ ກໍໄດ້ລາຍງານຄວາມຄືບໜ້າຂອງການກໍ່ສ້າງໃຫ້ການນຳເມືອງທັງສອງເມືອງໄດ້ຮັບຮູ້ວ່າ ໂຄງການກໍ່ສ້າງຂົວຂ້າມນ້ຳເຊນ້ອຍ ຮັບເໝົາກໍ່ສ້າງໂດຍບໍລິສັດຈະເລີນສຸກກໍ່ສ້າງ ແລະ ສ້ອມແປງຂົວທາງຈຳກັດ. ຂົວດັ່ງກ່າວມີຄວາມຍາວ 92.3 ແມັດ, ລວມຄວາມກວ້າງ 9.8 ແມັດ, ມີສາມຊ່ວງເສົາ, ມີຫ້າຄານ, ທາງເຂົ້າຂົວສອງເບື້ອງ, ເຊິ່ງເປັນໂຄງການສົມທົບທຶນຂອງສອງແຂວງ ລະຫວ່າງເງິນເກີນແຜນຂອງແຂວງສະຫວັນນະເຂດ ແລະ ເງິນເກີນແຜນຂອງແຂວງຄຳມ່ວນ. ຮັບຜິດຊອບຈ່າຍແຂວງລະເຄິ່ງ, ແຂວງລະ50%, ໂດຍມີມູນຄ່າໂຄງການກໍ່ສ້າງທັງໝົດ33 ຕື້ກວ່າກີບ, ໄລຍະເວລາການກໍ່ສ້າງຂອງໂຄງການ18 ເດືອນ. ປັດຈຸບັນໂຄງການກໍ່ສ້າງຂົວເບຕົງຂ້າມນ້ຳເຊນ້ອຍມີຄວາມຄືບໜ້າແລ້ວ9.59%. ຕໍ່ກັບການລົງໄປເບິ່ງພື້ນທີ່ຈິງຂອງການຈັດຕັ້ງປະຕິບັດໂຄງການຢູ່ພາກສະໜາມໃນຄັ້ງນີ້, ທ່ານເລຂາພັກເມືອງໄດ້ໃຫ້ທິດຊີ້ນຳຕໍ່ຄະນະນຳ, ຄະນະຮັບຜິດຊອບພາກສະໜາມ ແລະ ບໍລິສັດຜູ້ຮັບເໝົາກໍ່ສ້າງ, ພ້ອມທັງຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວວ່າ ໂຄງການນີ້ຈະເປັນປະໂຫຍດຕໍ່ສັງຄົມ, ໂດຍສະເພາະປະຊາຊົນ, ຜູ້ປະກອບການ, ພໍ່ຄ້າແມ່ຄ້າທຸກພາກສ່ວນຂອງສອງເມືອງສອງແຂວງ, ເພື່ອນຳໃຊ້ໃນການສັນຈອນໄປມາກໍຈະມີຄວາມສະດວກສະບາຍຂຶ້ນຫຼາຍຢ່າງໃນຕໍ່ໜ້າ. ພິທີເທທອງຫຼໍ່ພະເຈົ້າຄູນຊັບດັ່ງກ່າວ ໄດ້ຈັດຂຶ້ນໃນວັນທີ29 ມີນາ ທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ບ້ານໄຜ່ລ້ອມ ເຂດຫຼັກ24 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີຈາກພະມະຫາເຖລາ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຫ້າອົງ, ປະກອບດ້ວຍພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານ ພວງປະເສີດ ພູມມະວົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ພ້ອມດ້ວຍພະເຖລານຸເຖລະ ໃນຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງໄຊທານີ ແລະ ເມືອງອ້ອມຂ້າງເຂົ້າຮ່ວມ, ຝ່າຍຄາລະວາດນຳພາ ແລະ ຮ່ວມເປັນເຈົ້າສັດທາໂດຍ ແມ່ປ້າ ນາລີ ສີສຸລິດ ພັນລະຍາເລຂາທິການໃຫຍ່ປະທານປະເທດ, ພ້ອມດ້ວຍການນຳພັກລັດ, ກົມສາສະໜາສູນກາງແນວລາວສ້າງຊາດ, ອົງການປົກຄອງເມືອງໄຊທານີ, ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້ ນັບໄດ້ວ່າເປັນມະຫາບຸນກຸສົນທີ່ຍາດໂຍມຊາວພຸດຈາກຫຼາກຫຼາຍສາລະທິດມາຮ່ວມທຳບຸນຖວາຍປັດໄຈເທທອງຫຼໍ່ ຮ່ວມກັບເຈົ້າພາບ ກໍຄືແມ່ປ້າ ນາລີ ສີສຸລິດ ແລະ ຄອບຄົວ ຈຸລາພອນ ລັດຕະນະວົງ ທີ່ໄດ້ນຳໃຊ້ພື້ນທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ເປັນສະຖານທີ່ຈັດງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້, ເຊິ່ງເປັນການເຕົ້າໂຮມບຸນຄັ້ງໃຫຍ່ທີ່ປະສົບຜົນສຳເລັດຢ່າງຈົບງາມ ໃນການຮ່ວມຫຼໍ່ພະເຈົ້າຄູນຊັບ ຫຼື ພະພຸດທະຮູບ ພະພຸດທະປັນຍານຸວົງ ນີສິລິໂຊກ ເພື່ອນຳໄປປະດິດສະຖານເປັນພະປະທານຢູ່ພັດທະສີມາ ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ ນະຄອນຫຼວງວຽງຈັນ. ຈະເລີນພອນ. ສຳລັບການຫຼໍ່ພະພຸດທະຮູບໃນຄັ້ງນີ້ ແມ່ນເປັນຄວາມສຳເລັດທີ່ເກີດຈາກຄວາມສາມັກຄີຂອງພໍ່ແມ່ຄູບາອາຈານ ແລ້ວກໍຄວາມຕັ້ງໃຈຂອງເຈົ້າພາບເຈົ້າສັດທາ ໂດຍໃນການປະກາດຂ່າວ ແລ້ວກໍເຈົ້າພາບເຂົ້າໃນການເປັນເຈົ້າພາບໃນຄັ້ງນີ້ແມ່ນທ່ານແມ່ປ້າ ນາລີ ສີສຸລິດ ແລ້ວກໍທ່ານແມ່ ຈຸລາພອນ ລັດຕະນາວົງ ທີ່ເພິ່ນໄດ້ສ້າງພະພຸດທະຮູບຂຶ້ນມາ ເພື່ອທີ່ຈະເອົາໄປປະດິດສະຖານໄວ້ຢູ່ທີ່ສິມ ເອີ້ນວ່າເປັນພະປະທານສິມຂອງວັດໂນນຈະເລີນ ເມືອງປາກງື່ມ. ໃນການສ້າງພະພຸດທະຮູບໃນຄັ້ງນີ້ຖືວ່າເປັນການສ້າງສະເພາະເຈົ້າພາບ, ແຕ່ວ່າເປີດໂອກາດໃຫ້ທຸກຄົນໄດ້ມີສ່ວນຮ່ວມຕາມປະນິທານຄວາມຕັ້ງໃຈຂອງໂຍມພໍ່ ທະນູສອນ ລັດຕະນາວົງ ເຊິ່ງເພິ່ນໄດ້ຕັ້ງໃຈໄວ້ແລ້ວຕັ້ງແຕ່ຕອນເພິ່ນຍັງມີຊີວິດຢູ່. ຫຼັງຈາກທີ່ເພິ່ນເສຍຊີວິດໄປແລ້ວ, ຄອບຄົວກໍຄືພັນລະຍາແມ່ ຈຸລາພອນ ລັດຕະນາວົງ ກໍໄດ້ສືບຕໍ່. ສະນັ້ນ ພະພຸດທະຮູບທີ່ສ້າງໃນຄັ້ງນີ້ເປັນພະພຸດທະຮູບທີ່ຊົງຄຸນຄ່າ ແລ້ວກໍເປັນທີ່ສັກກາລະບູຊາ ແລ້ວກໍຈະເປັນສູນລວມທາງດ້ານຈິດໃຈຂອງຊາວພຸດລາວຂອງພວກເຮົາສືບຕໍ່ໄປ. ໂອກາດທີ່ມີຄວາມໝາຍສຳຄັນ ແລະ ຄວາມປີຕິຍິນດີໃນຄັ້ງນີ້, ທ່ານນາງ ຈຸລາພອນ ລັດຕະນະວົງ ເຈົ້າຂອງໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ, ເຈົ້າພາບງານບຸນເທທອງຫຼໍ່ພະເຈົ້າຄູນຊັບ ໄດ້ໃຫ້ສຳພາດວ່າ ການເປັນເຈົ້າພາບງານບຸນຄັ້ງນີ້ ສຸດທີ່ມີຄວາມພາກພູມໃຈ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຮັບຄວາມເມດຕາຈາກພະມະຫາເຖລະ ແລະ ການນຳພັກລັດ ຕະຫຼອດຮອດຊາວພຸດຈຳນວນຫຼວງຫຼາຍ ທີ່ໄດ້ໃຫ້ຄວາມສຳຄັນເດີນທາງມາຮ່ວມງານຢ່າງຫຼວງຫຼາຍ ຈົນເຮັດໃຫ້ງານບຸນຄັ້ງນີ້ກາຍເປັນປາງບຸນໃຫຍ່ ແລະ ປະສົບຜົນສຳເລັດ. ເຊິ່ງຖ້າຫາກທ່ານໃດບໍ່ມີໂອກາດໄດ້ມາຮ່ວມງານໃນຄັ້ງນີ້ ແມ່ນຍັງສາມາດມາຮ່ວມທຳບຸນໄດ້ອີກຄັ້ງໃນງານແຫ່ພະເຈົ້າຄູນຊັບ ຈາກໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ໄປປະດິດສະຖານໄວ້ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ ພ້ອມທັງຈັດພິທີສົມໂພດໃນຕໍ່ໜ້າ. ສະບາຍດີ. ມື້ນີ້ກະດີອົກດີໃຈທີ່ໄດ້ມີໂອກາດສ້າງພະພຸດທະຮູບໃຫຍ່ ພະເຈົ້າຄູນຊັບ ພະພຸດທະປັນຍານຸວົງ ມຸນີສິລິໂຊກເນາະ. ຂ້າພະເຈົ້າໃນນາມຕາງໜ້າຄອບຄົວ ແລະ ຍາດຕິພີ່ນ້ອງ ລະສາຍຍາດຕິທຳ ແລະກະສັດທາອອກຕົນຍາດໂຍມ ສັດທາຮ່ວມ 11 ຄອບຄົວ ດີໃຈ ປື້ມປີຕິຍິນດີ ຫາອັນປຽບບໍ່ໄດ້ ເຫັນພໍ່ແມ່ປະຊາຊົນ ແລະກະສາຍບຸນທຸກທ່ານທີ່ມາຮ່ວມອະນຸໂມທະນາສາທຸການຫຼໍ່ພະເຈົ້າຄູນຊັບໃຫຍ່ຄັ້ງນີ້. ພະເຈົ້າຄູນຊັບ ພວກເຮົາຫຼໍ່ເພື່ອໄປປະດິດສະຖານຢູ່ວັດໂນນຈະເລີນ ເມືອງປາກງື່ມ ນະຄອນຫຼວງວຽງຈັນ. ເປັນວັດໜຶ່ງທີ່ວ່າຂ້າພະເຈົ້າ ແລະ ພ້ອມດ້ວຍຄອບຄົວ ແລະ ໝູ່ຄູ່ທັງໝົດທີ່ວ່າໄດ້ເຮັດຜ້າປ່າສາມັກ ເຮັດກະຖິນສາມັກຄີ ໄດ້ໄປຖວາຍ ໄປຖວາຍທອດ ແລ້ວກໍໄດ້ສ້າງສຳເລັດ ແລ້ວກໍປະດິດປະດັບປະດາເອ້ຍ້ອງງາມ. ໂອ້ ຜົນສຳເລັດໃນຄັ້ງນີ້ກໍຍ້ອນພໍ່ແມ່ຄູບາອາຈານທຸກອາດທຸກອົງ ເພິ່ນເມດຕາຊ່ວຍເຫຼືອຄອບຄົວຂ້າພະເຈົ້າ ແລ້ວກໍເມດຕາ ບໍ່ວ່າຈະມີບັນຫາຫຍຸ້ງຍາກປານໃດກໍຕາມ ເພາະວ່າສາມສີ່ມື້ຫຼັງນີ້ຖືວ່າກາງເຕັນບໍ່ໄດ້ເລີຍ. ພໍ່ແມ່ຄູບາອາຈານເພິ່ນກໍໄດ້ເມດຕາມາຊ່ວຍເຫຼືອເບິ່ງແຍງ. ຖ້າວ່າບໍ່ມີພໍ່ແມ່ຄູບາອາຈານ ແລ້ວກໍໝູ່ຄູ່ເພື່ອນສະໜິດມິດສະຫາຍທີ່ມາຊ່ວຍເຫຼືອ ກໍງານນີ້ຈະບໍ່ສຳເລັດ. ແຕ່ວ່າງານນີ້ສຳເລັດໄປລຸລ່ວງດ້ວຍດີ ແລ້ວກໍຈົບງາມ. ໃນງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້, ນອກຈາກຈະໄດ້ຮ່ວມກັນຫຼໍ່ພະເປັນອົງຕົວແທນໃຫ້ແກ່ພະສຳມາສຳພຸດທະເຈົ້າແລ້ວ, ຍັງໄດ້ເຫັນຄວາມເຫຼື້ອມໃສສັດທາ ແລະ ຄວາມສາມັກຄີຂອງເຫຼົ່າບັນດາພະສົງສາມະເນນ ແລະ ປວງຊົນຊາວພຸດ ທີ່ພ້ອມພຽງກັນເດີນທາງມາຮ່ວມຢ່າງຫຼວງຫຼາຍ ແລະ ບໍ່ທໍ້ຖອຍ, ເຖິງແມ່ນວ່າໄລຍະນີ້ສະພາບອາກາດຈະຮ້ອນອົບເອົ້າ, ແຕ່ຈິດໃຈໃນຄວາມເຫຼື້ອມໃສພຸດທະສາສະໜາຍັງໜຽວແໜ້ນ, ຮ່ວມພິທີເທທອງຫຼໍ່ພະພຸດທະຮູບຈົນສຳເລັດພິທີ. ປະຊາຊົນ. ມາຮອດປັດຈຸບັນ, ຜົນເສຍຫາຍຈາກພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແມ່ນສູງເຖິງ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ 11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ສ່ວນເມືອງນາຊາຍທອງມີແປດບ້ານ, ຈຳນວນ 822 ຫຼັງຄາເຮືອນ. ແຕ່ໜັກທີ່ສຸດແມ່ນຢູ່ເມືອງສີໂຄດຕະບອງ ໄດ້ແກ່ ໜຶ່ງ ບ້ານວຽງຄຳ ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນບາດເຈັບແປດຄົນ. ສອງ ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນ ບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນເບື້ອງຕົ້ນຄື ໃນວັນທີ 23 ມີນາ 2026 ພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ຈັດການແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກຊຸດທີໜຶ່ງ ຈຳນວນຫ້າບ້ານ 480 ຄອບຄົວ. ວັນທີ 25 26 ມີນາ 2026 ແຕ່ລະພາກສ່ວນທີ່ໄດ້ຮັບມອບໝາຍໄດ້ດຳເນີນການແກ້ໄຂໄດ້ວຽກງານໄຟຟ້າ, ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າ, ສຳເລັດແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພ້ອມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອເປັນເງິນມູນຄ່າລວມທັງໝົດ 1 ຕື້ກວ່າກີບ. ພ້ອມນີ້ຍັງມີບັນດາເມືອງອ້ອມຂ້າງ, ພະແນກການ, ສະມາຄົມ, ຫົວໜ່ວຍທຸລະກິດ ໄດ້ໃຫ້ການຊ່ວຍເຫຼືອໂດຍມອບເປັນວັດຖຸປັດໄຈ. ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນມີເງິນສົດ 3 ຕື້ 15 ລ້ານກີບ, ອຸປະກອນເຄື່ອງໃຊ້ເປັນມູນຄ່າ 1 ຕື້ກວ່າກີບ. ພ້ອມນີ້ບໍລິສັດສຸວັນນີໂຮມເຊັນເຕີຈະຮ່ວມກັບນະຄອນຫຼວງວຽງຈັນ ໃນການຊ່ວຍເຫຼືອດ້ານການຫຼຸດລາຄາກະເບື້ອງ 10 ສ່ວນຮ້ອຍ ແລະ ນະໂຍບາຍອື່ນໆຕາມຄວາມເໝາະສົມ ແລະ ໄດ້ວາງແຜນສຸມໃສ່ສືບຕໍ່ແກ້ໄຂຜົນກະທົບໃຫ້ກັບຄືນສະພາບປົກກະຕິໂດຍໄວ. ໃນວັນທີ 26 ມີນາ 2026 ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໃນນາມຕາງໜ້າໃຫ້ແກ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຄະນະນຳກະຊວງການເງິນ ໄດ້ຕ້ອນຮັບຢ່າງອົບອຸ່ນມາຍັງທ່ານ ມາສາໂຕະ ຄັນດະ ປະທານທະນາຄານພັດທະນາອາຊີ ADB ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງເປັນຄັ້ງທຳອິດນັບແຕ່ທ່ານໄດ້ຮັບການແຕ່ງຕັ້ງເປັນປະທານ ADB. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ລາຍງານໃຫ້ຊາບວ່າ ທະນາຄານພັດທະນາອາຊີ ທີ່ໄດ້ໃຫ້ຄວາມເອົາໃຈໃສ່ ແລະ ຊຸກຍູ້ສາທາລະນະລັດປະຊາທິປະໄຕປະຊາຊົນລາວ ນັບແຕ່ປະເທດເຮົາໄດ້ມີສ່ວນຮ່ວມ ແລະ ເປັນສະມາຊິກ ADB ແຕ່ປີ 1966 ເປັນຕົ້ນມາ, ເຊິ່ງຍາມໃດສາທາລະນະລັດປະຊາທິປະໄຕປະຊາຊົນລາວ ຖືວ່າ ADB ເປັນຄູ່ຮ່ວມມືເພື່ອການພັດທະນາທີ່ສຳຄັນ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນ ແລະ ປະກອບສ່ວນຕ່າງໆ ເຂົ້າໃນພາລະກິດສ້າງສາພັດທະນາປະເທດມາໂດຍຕະຫຼອດ. ໂດຍທ່ານໄດ້ຕີລາຄາການພົບປະໃນຄັ້ງນີ້ ແມ່ນເປັນໂອກາດໄມຕີອັນດີ ແລະ ມີຄວາມໝາຍອັນສຳຄັນໃນການສືບຕໍ່ເພີ່ມທະວີການຮ່ວມມື ແລະ ແລກປ່ຽນຖອດຖອນບົດຮຽນໄລຍະຜ່ານມາ ເພື່ອແກ້ໄຂບັນຫາຂໍ້ຄົງຄ້າງຕ່າງໆ ເພື່ອຊຸກຍູ້ການຮ່ວມມືສອງຝ່າຍໃຫ້ມີຜົນສຳເລັດເປັນກ້າວໆໃນຕໍ່ໜ້າ. ຈາກນັ້ນ ທ່ານ ມາສາໂຕະ ຄັນດະ ກໍໄດ້ມີຄຳເຫັນວ່າ ເພື່ອສົ່ງເສີມການຂະຫຍາຍທາງດ້ານເສດຖະກິດ ແລະ ການພັດທະນາແບບຍືນຍົງ ໂດຍເນັ້ນໃສ່ຄວາມຕ້ອງການທາງດ້ານສັງຄົມ ແລະ ການພັດທະນາ ຜ່ານສາມໜ້າວຽກບຸລິມະສິດ ຄື ການສົ່ງເສີມວຽກງານການເງິນສີຂຽວ ແລະ ຍືນຍົງ, ເພີ່ມທະວີຄວາມສະເໝີພາບໃນການເຂົ້າເຖິງການບໍລິການ ແລະ ການບັນລຸວຽກງານການປ້ອງກັນການປ່ຽນແປງສະພາບດິນຟ້າອາກາດ. ພ້ອມນັ້ນ ທ່ານຍັງໄດ້ສົ່ງເສີມການພັດທະນາພື້ນຖານໂຄງລ່າງ ເຊັ່ນ ການຄົມມະນາຄົມຂົນສົ່ງ, ດ້ານພະລັງງານ ເພື່ອສ້າງຄວາມເຂັ້ມແຂງໃນການເຊື່ອມຕໍ່ ແລະ ການເຊື່ອມໂຍງດ້ານເສດຖະກິດກັບພາກພື້ນ. ນອກນີ້ກໍໄດ້ເນັ້ນສົ່ງເສີມການພັດທະນາຊັບພະຍາກອນມະນຸດ ຜ່ານລະບົບການສຶກສາ ແລະ ການຝຶກອົບຮົມ ເພື່ອຮັບປະກັນຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ, ຄຽງຄູ່ກັບການສົ່ງເສີມການລົງທຶນຂອງພາກເອກະຊົນ, ໂດຍການປັບປຸງສະພາບແວດລ້ອມເພື່ອກະຕຸ້ນການລົງທຶນໃຫ້ເພີ່ມຂຶ້ນ. ຊຸດທີໜຶ່ງ. ວັນທີ 27 ມີນາ 2026 ທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ, ທາງຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ຈັດພິທີເປີດຮຽນເອກະສານສະໜັບສະໜູນມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າພັກຊຸດທີໜຶ່ງ ໂດຍການເປັນປະທານຂອງສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີບັນດາມະຫາຊົນກ້າວໜ້າ ເປົ້າໝາຍຂະຫຍາຍເຂົ້າພັກອ້ອມຂ້າງແຂວງ ເຂົ້າຮ່ວມ 22 ສະຫາຍ, ຍິງ 11 ສະຫາຍ. ໃນພິທີ ສະຫາຍ ສົມຕຸ້ຍ ສຸວັນນະຄຳ ຄະນະພັກ, ຫົວໜ້າຂະແໜງອົບຮົມ ໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດຮຽນສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າ ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ຈາກນັ້ນ ສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ກ່າວເປີດພິທີ ພ້ອມທັງເຜີຍແຜ່ເນື້ອໃນເອກະສານຮຽນສະໜັບສະໜູນ. ການຮຽນສະໜັບສະໜູນໃນຄັ້ງນີ້ ເພື່ອເຮັດໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານ, ເງື່ອນໄຂມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວແລ້ວ ຈະປົກປ້ອງບົດບາດກຽດສັກສີຂອງພັກ. ໃນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ, ເຮັດໃຫ້ມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີມາດຕະຖານ, ເງື່ອນໄຂຄົບຖ້ວນ ແລະ ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ຫຼາຍຂຶ້ນ. ໃນວັນທີ 26 ມີນາ 2026 ທີ່ຫ້ອງປະຊຸມຊາວໜຸ່ມແຂວງ, ອົງການກາແດງແຂວງໄຊຍະບູລີ ໄດ້ຈັດຊຸດຝຶກອົບຮົມນັກປຸກລະດົມການບໍລິຈາກເລືອດ ຮ່ວມກັບພາກສ່ວນຕ່າງໆ ອ້ອມຂ້າງເທດສະບານແຂວງ, ໂດຍການເຂົ້າຮ່ວມຂອງທ່ານ ບຸນບູລີ ຖານະວັນ ຫົວໜ້າອົງການກາແດງແຂວງໄຊຍະບູລີ, ມີນັກສຳມະນາກອນຈາກພະແນກການ, ອົງການອ້ອມຂ້າງແຂວງເຂົ້າຮ່ວມ 35 ຄົນ. ຊຸດຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ຮຽນຮູ້ກ່ຽວກັບເລືອດ ແລະ ການບໍລິຈາກເລືອດ, ໜ້າທີ່ຂອງເລືອດ ແລະ ການນຳໃຊ້ເລືອດ. ຈຸດປະສົງກໍເພື່ອສ້າງໃຫ້ມີນັກປຸກລະດົມຂົນຂວາຍບໍລິຈາກເລືອດ ແລະ ທັງເປັນຜູ້ບໍລິຈາກແນໃສ່ຕອບສະໜອງຄົນເຈັບທີ່ປິ່ນປົວດ້ວຍຜະລິດຕະພັນເລືອດຢ່າງປອດໄພ, ພຽງພໍ ແລະ ທັນເວລາ, ເພື່ອສ້າງໃຫ້ຮູ້ໄດ້ໜ້າທີ່ຂອງນັກປຸກລະດົມບໍລິຈາກເລືອດ ແລະ ສາມາດເຜີຍແຜ່ຄວາມຮູ້ກ່ຽວກັບບໍລິຈາກເລືອດ, ປູກຈິດສຳນຶກເຮັດໃຫ້ສັງຄົມ ກໍຄືຊັ້ນຄົນຕ່າງໆ ຮັບຮູ້ເຂົ້າໃຈເຖິງຄວາມໝາຍ, ຄວາມສຳຄັນຂອງການບໍລິຈາກເລືອດ. ການບໍລິຈາກເລືອດແບບສະໝັກໃຈ ບໍ່ຮຽກຮ້ອງສິ່ງຕອບແທນ ແລະ ບໍລິຈາກເລືອດເປັນປົກກະຕິຢ່າງຕໍ່ເນື່ອງ. ວັນທີ 27 ມີນາ 2026 ໄດ້ມີກອງປະຊຸມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄບ ຂຶ້ນຢ່າງເປັນທາງການ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ, ມີບັນດານັກສິລະປິນ, ນັກປະພັນເພງ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຜ່ານຮ່າງເອກະສານເປັນຕົ້ນແມ່ນ ຮ່າງກົດລະບຽບ ແລະ ແຜນເຄື່ອນໄຫວ ແລະ ເລືອກຕັ້ງເອົາຄະນະບໍລິຫານງານຂອງກຸ່ມນັກປະພັນເພງລາວ ເພື່ອກະກຽມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄບ ເພື່ອໃຫ້ເປັນຕົວແທນໃນການບໍລິຫານງານຮັກສາສິດ ແລະ ຜົນປະໂຫຍດອັນຊອບທຳໃຫ້ນັກປະພັນເພງ ກໍຄືສ້າງສັນໃຫ້ວົງການເພງໃນປະເທດເຮົາກ້າວໄປສູ່ສາກົນ. ໂອກາດນີ້ ທ່ານ ໄຊບັນດິດ ໄຊຍະວົງຄຳດີ ກ່າວວ່າ ອົງການລິຂະສິດຂອງນັກປະພັນເພງລາວ ເປັນອົງການຕາງໜ້າໃຫ້ນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງທຳນອງ ເພື່ອຈັດເກັບລິຂະສິດ ເພື່ອມາສ້າງອຸດສາຫະກຳກ່ຽວກັບດົນຕີຂອງລາວ, ສ້າງຄວາມເຂັ້ມແຂງອຸດສາຫະກຳດົນຕີຂອງລາວ, ເຮັດໃຫ້ເພງຂອງລາວມີລາຍຮັບຈາກການເກັບຄ່າລິຂະສິດ, ເຮັດໃຫ້ນັກປະພັນເພງ, ນັກຮ້ອງ, ຄ້າຍເພງ ມີກຳລັງໃຈໃນການສ້າງສັນຜົນງານ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ, ເຊິ່ງຮັບຮູ້ສິດທາງດ້ານຈະລິຍະທຳ ແລະ ຮັບຮູ້ສິດທາງດ້ານເສດຖະກິດຂອງນັກປະພັນເພງ. ສະນັ້ນ, ອົງການດັ່ງກ່າວຈະມາເປັນຕົວແທນໃຫ້ຜູ້ສ້າງສັນຜົນງານໃນການຈັດເກັບຄ່າລິຂະສິດ, ບໍ່ວ່າຈະເປັນລິຂະສິດໃນການເປີດເພງໃນແອັບຕ່າງໆອອນລາຍ, ແອັບຕ່າງໆຂອງຮ້ານອາຫານ, ຄາຣາໂອເກະ ຫຼື ງານຄອນເສີດຕ່າງໆ, ເປັນການສ້າງອຸດສາຫະກຳດົນຕີສ້າງສັນຂອງປະເທດລາວ ໃຫ້ມີການພັດທະນາ ແລະ ກ້າວໜ້າຂຶ້ນເລື້ອຍໆ, ປະກອບສ່ວນໃນການສ້າງສາເສດຖະກິດຂອງປະເທດເຮົາ. ເປົ້າໝາຍການສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວນີ້ແມ່ນ ຈຸດປະສົງແມ່ນເພື່ອເປັນອົງການຕາງໜ້າໃຫ້ກັບນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງ, ນັກແຕ່ງທຳນອງ. ເພື່ອຫຍັງ? ເພື່ອມາເອີ້ນວ່າຈັດເກັບລິຂະສິດເນາະ ຂອງການແຕ່ງເພງ, ເຊິ່ງຫຼັງຈາກມີອົງການດັ່ງກ່າວນີ້ ເອີ້ນວ່າເຮົາຊິສາມາດ ເອີ້ນວ່າສ້າງອຸດສາຫະກຳກ່ຽວກັບດົນຕີຂອງລາວນີ້ ເອີ້ນວ່າສ້າງຄວາມເຂັ້ມແຂງໃຫ້ກັບອຸດສາຫະກຳດົນຕີລາວເນາະ, ເຮັດໃຫ້ເພງຂອງລາວນີ້ມີລາຍຮັບຈາກການເກັບຄ່າລິຂະສິດນີ້ ເຮັດໃຫ້ນັກແຕ່ງເພງ, ນັກຮ້ອງເນາະ, ຄ້າຍເພງ ມີກຳລັງໃຈເນາະ ໃນການສ້າງສັນຜົນງານເນາະ. ໂດຍສະເພາະແມ່ນການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ ທີ່ກົດໝາຍຊັບສິນທາງປັນຍາຂອງເຮົານີ້ຮັບຮູ້ສິດທາງດ້ານຈະລິຍະທຳ ແລະ ສິດທາງດ້ານເສດຖະກິດຂອງນັກປະພັນເພງ ຫຼືວ່າຜູ້ສ້າງສັນຜົນງານ. ສະນັ້ນແລ້ວ ອົງການດັ່ງກ່າວນີ້ຈະມາເປັນຕົວແທນໃຫ້ກັບຜູ້ສ້າງສັນຜົນງານໃນການ ເອີ້ນວ່າຈັດເກັບຄ່າລິຂະສິດ, ບໍ່ວ່າຈະເປັນຄ່າລິຂະສິດໃນການເປີດເພງໃນປັດຈຸບັນນີ້ໃນໂລກອອນລາຍ ຫຼືວ່າໃນແອັບຕ່າງໆເນາະ ຢູ່ໃນອອນລາຍ ຫຼືວ່າການເປີດເພງຢູ່ໃນຮ້ານອາຫານ, ຢູ່ໃນຄາຣາໂອເກະບໍ ຫຼືແມ້ແຕ່ຢູ່ໃນຄອນເສີດຕ່າງໆເນາະ. ອັນນີ້ເອີ້ນວ່າເປັນການສ້າງອຸດສາຫະກຳດົນຕີ ຫຼືວ່າສ້າງອຸດສາຫະກຳສ້າງສັນຂອງປະເທດລາວໃຫ້ມີການພັດທະນາ ແລະ ກ້າວໜ້າໄປເລື້ອຍໆ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດເນາະ, ປະກອບສ່ວນເຂົ້າໃນການສ້າງສາເສດຖະກິດສັງຄົມຂອງ ສປປ ລາວເນາະ, ເຮັດໃຫ້ປະເທດລາວນີ້ເນາະ ປະກອບສ່ວນເຂົ້າໃນ ເອີ້ນວ່າການສ້າງເສດຖະກິດທີ່ເປັນເອກະລາດຢ່າງແທ້ຈິງເນາະ. ໂອກາດທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້, ທ່ານ ອະທິສັກ ລັດຕະນະວົງ ຫຼື ສັກ ວົງເຊວ ຕາງໜ້ານັກສິລະປິນກໍໄດ້ໃຫ້ສຳພາດວ່າ. ກະມື້ນີ້ກະມາປະຊຸມກ່ຽວກັບການສ້າງຕັ້ງອົງກອນລິຂະສິດເນາະ ນັກປະພັນເພງລາວ. ກະຢູ່ທົ່ວໂລກນີ້ ເຂົາເຈົ້າຄົບຮອບ 100 ປີລະ ຖ້າເປັນຕົວສາກົນ. ບ້ານເຮົານະ ມັນຈະຕັ້ງ ຕ່ຳແດ່ໄມ 100 ປີທີ່ຜ່ານມາແມ່ນຫຍັງ? ໝາຍຄວາມວ່າ ສິ່ງທີ່ໄດ້ຂອງນັກປະພັນເນາະ ເພງຫັ້ນນະ ເຂົາເຈົ້າໄດ້ມາເປັນ 100 ປີແລ້ວ. ບັດນີ້ເຮົາກໍຊິເລີ່ມ ເປັນຈຸດດີໃຫ້ຜູ້ທີ່ເປັນນັກຂຽນນັກແຕ່ງ ຊິໄດ້ຮູ້ວ່າຄຸນຄ່າຂອງເພງ ເນື້ອເພງເນື້ອຫຍັງເຮົາຫັ້ນນະ ມັນບໍ່ແມ່ນອັນທີ່ວ່າຂາຍເທື່ອດຽວຖິ້ມໄປເນາະ ຫຼືວ່າມັນແຕ່ງຂຶ້ນມາໄດ້ເງິນກ້ອນໜຶ່ງແລ້ວກໍຖິ້ມໄປ. ມັນບໍ່ໄດ້ມື້ນີ້ ມັນຊິໄດ້ມື້ໜ້າ ມັນຊິເປັນມູນໃຫ້ກັບລູກກັບຫຼານເນາະ ຊິເປັນກຽດຂອງຄອບຄົວ. ເຖິງວ່າເພງໃດທີ່ມັນເປັນເພງດັງ ເພງລະດັບຊາດ ເພງທີ່ຖືກຢິບຂຶ້ນມາກາຍເປັນເພງທີ່ວ່າເປັນເພງຂອງຍຸກສະໄໝຫັ້ນນະ ກະແຮ່ງຊິມີຄວາມໝາຍຫຼາຍ. ການສ້າງອົງການລາສແຄບນີ້ກະແມ່ນຈຸດດີ ກໍຄືເພິ່ນຊິເຂົ້າໄປໃຊ້ລະບົບສາກົນເນາະ ໃນການເຮັດກົດໝາຍກ່ຽວກັບເລື່ອງລິຂະສິດນີ້ແຫຼະ ກ່ຽວກັບຊັບສິນທາງປັນຍາເນາະ ຮ່ວມກັບກົມຊັບສິນແດ່ເນາະ ເພື່ອແບ່ງ ແລ້ວກະນອກຈາກນັ້ນກະຍັງມີຊ່ອຍໃນການຍຸຕິຂໍ້ຂັດແຍ່ງຕ່າງໆເນາະ ເພາະຜ່ານມາປະເທດເຮົາບໍ່ເຄີຍມີເນາະ ກ່ຽວກັບເລື່ອງລິຂະສິດ. ຫາກໍມີມາແດ່ ຫົວຊາແດ່ ບໍ່ຫົວຊາແດ່ ຮູ້ແດ່ ບໍ່ຮູ້ແດ່ ບາງຄົນບໍ່ຮູ້ວ່າສິດຕົວເອງແມ່ນຫຍັງ ກະຖິ້ມໄປເນາະ. ບັດຮອດມື້ໜຶ່ງ ມາຮອດຍຸກຢູທູບໄດ້ເງິນ ເອົ້າ ເພງນັ້ນຂ້ອຍແຕ່ງ ຂ້ອຍຢາກໄດ້ຄືນ ຂ້ອຍຢາກໄດ້ນີ້ ໃຜຊິມາເປັນຕົວກາງ ມີກົດລະບຽບຕົວໃດ ເປັນກົດທີ່ອ້າງອີງ ບໍ່ແມ່ນໃຫ້ຄົນສອງຄົນໄປຖາມກັນເນາະ ໃຫ້ຜູ້ແຕ່ງໄປຖາມນຳຜູ້ຊື້ ໃຫ້ຜູ້ຊື້ມາຜິດກັບຜູ້ແຕ່ງ. ຈາກຕົວນີ້ຊິເປັນອົງກອນທາງການທີ່ຊິເບິ່ງແຍງຕົວນີ້ ແລ້ວພວກເຮົາກໍຊິໄດ້ມີໝ່ອງເຂົາເຈົ້າວ່າເສົາຕັ້ງເນາະ ມີກົດລະບຽບເປັນກາງ ໃຫ້ພວກເຮົາໄດ້ແກ້ໄຂບັນຫາຕ່າງໆເຫຼົ່ານີ້. ແລະທີ່ສຳຄັນກໍແມ່ນກໍຊິໄດ້ເຫັນແລ້ວວ່າ ຄຸນຄ່າຂອງເນື້ອເພງ ຂອງບົດປະພັນແນວແຕ່ງ ມັນຊິຢູ່ຍືນຍາວເນາະ ມັນຊິສິບຊິຊາວ ຊິໄດ້ຢູ່ໄປຕະຫຼອດຈົນເຊັ່ນລູກເຊັ່ນຫຼານ. ຕົວນີ້ກໍຖືວ່າເປັນບາດກ້າວໃໝ່ຂອງບ້ານເຮົາ ຊ້າແດ່ ແຕ່ກໍຊິເລີ່ມຕົ້ນໄປຢ່າງເຂັ້ມແຂງ. ຫວັງວ່າມື້ນີ້ກໍຊິເລືອກຕັ້ງຄະນະຊຸດທຳອິດບໍລິຫານ ເພາະວ່າທັງເກົ້າທ່ານນີ້ກໍຊິເຂົ້າມາເບິ່ງແຍງ ແລ້ວກໍສ້າງກົດ ລວມໂຕກັນເພື່ອເຮັດກົດລະບຽບຕ່າງໆ ເພື່ອເປັນປະໂຫຍດແກ່ກັບສິນລະປິນນັກແຕ່ງລາວຕໍ່ໄປ ຕໍ່ໄປເລື້ອຍໆ ເຈົ້າ. ໃນຕອນທ້າຍພິທີ, ບັນດານັກສິນລະປິນ, ນັກປະພັນເພງທີ່ເຂົ້າຮ່ວມ ຍັງໄດ້ໃຊ້ສິດຂອງຕົນເລືອກເອົາຄະນະບໍລິຫານງານຂອງອົງການລິຂະສິດຂອງນັກປະພັນເພງລາວ ລາສແຄບ ເຊິ່ງເປັນເອກະພາບເລືອກເອົາທ່ານ ບຸນຫຼາຍ ກວ້າງມະນີວັນ ເປັນປະທານຄະນະບໍລິຫານງານອົງການລິຂະສິດຂອງນັກປະພັນເພງລາວ ລາສແຄບ, ທ່ານ ຈິລະສັກ ສາຍສະໜິດ, ທ່ານ ວໍລະຈິດ ອິນທະລາພິທັກ ເປັນຮອງ, ທ່ານ ອຸດາໄລ ນູສີຫາລາດ, ທ່ານ ອະທິສັກ ລັດຕະນະວົງ, ທ່ານ ໂສພະນາ ແສງທອງ, ທ່ານ ພິມພາ ຄຳພາເຮືອງ, ທ່ານ ແອນລີ ປານຸວົງ, ທ່ານ ພູວົງ ພົມມະເທບ ເປັນຄະນະບໍລິຫານງານ. ນອກນັ້ນຍັງໄດ້ເລືອກທ່ານ ບົວເງິນ ຊາພູວົງ, ທ່ານ ຕວນ ມ້ວນຈັນ, ທ່ານ ຄຳພັນ ພົນທອງສີ, ທ່ານ ອະນຸສອນ ສິລິສັກດາ ແລະ ທ່ານ ນິກສັນ ໄຊຍະວົງ ເປັນຄະນະທີ່ປຶກສາ. ຊາຍຟອງ ນະຄອນຫຼວງວຽງຈັນ ຈັດພິທີປະກາດການຈັດຕັ້ງ ໂດຍໄດ້ຍົກຍ້າຍປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນເກົ່າ ແລະ ແຕ່ງຕັ້ງຄົນໃໝ່ເພື່ອມາຮັບໜ້າທີ່ປ່ຽນແທນ. ໃນນັ້ນໄດ້ມອບຮັບໜ້າທີ່ລະຫວ່າງ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນເກົ່າ ແລະ ທ່ານ ບົວໄສ ລຸນນະວົງສາ ເປັນປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນໃໝ່ ເຊິ່ງຈັດຂຶ້ນໃນວັນທີ 27 ມີນາ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍບັນດາການຈັດຕັ້ງຕ່າງໆເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນເກົ່າ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຢູ່ໃນໄລຍະທີ່ຜ່ານມາ, ຮັບໜ້າທີ່ຜ່ານມາຈາກການມອບໝາຍຂອງການຈັດຕັ້ງ, ເຊິ່ງໄດ້ເຮັດໜ້າທີ່ປະກອບສ່ວນໃນວຽກງານສຳຄັນຕ່າງໆຂອງເມືອງຫາດຊາຍຟອງ ແລະ ນຳພາຊີ້ນຳວຽກງານຢູ່ໃນທຸກຂົງເຂດ, ໂດຍເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດ, ສິດໜ້າທີ່ຂອງປະທານຄະນະກຳມະການປົກຄອງເມືອງ ທີ່ໄດ້ ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ໂດຍໄດ້ຮ່ວມກັບໝູ່ຄະນະຈັດຕັ້ງປະຕິບັດວຽກງານຄົ້ນຄວ້າປັບປຸງດ້ານກົງຈັກການຈັດຕັ້ງ ແລະ ການປົກຄອງຂັ້ນບ້ານ ກ່ຽວກັບການສ້າງຕັ້ງຕາແສງ, ເຊິ່ງມາຮອດປັດຈຸບັນ ແມ່ນສຳເລັດການກຳນົດຈຳນວນຕາແສງ ແລະ ຊື່ຕາແສງ ກະກຽມສະເໜີຂັ້ນເທິງພິຈາລະນາອະນຸມັດໃຫ້ສ້າງຕັ້ງຕາແສງ. ນອກຈາກການນັ້ນ ກໍຍັງຄົ້ນຄວ້າ ແລະ ສະເໜີສ້າງຕັ້ງຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ ແລະ ສະເໜີຍົກຍ້າຍແຕ່ງຕັ້ງບຸກຄະລາກອນຈຳນວນໜຶ່ງ ຕາມການຕົກລົງເຫັນດີຂອງຄະນະປະຈຳພັກເມືອງ. ພ້ອມນີ້ຍັງໄດ້ນຳພາປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານໃນປີ 2025 ເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 62.63 ຕື້ກີບ, ລື່ນແຜນການ 29.33 ສ່ວນຮ້ອຍ. ສ່ວນທາງດ້ານພື້ນຖານໂຄງລ່າງດ້ານກະສິກຳ, ການຜະລິດ, ການບໍລິການ, ການຄ້າ, ການສຶກສາ, ກິລາ ແລະ ສາທາລະນະສຸກ ແມ່ນໄດ້ຮັບການພັດທະນາປັບປຸງດີຂຶ້ນ. ຈາກນັ້ນໃນພິທີ, ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ເລກທີ 09/ຄປນວ ເຊິ່ງໄດ້ຕົກລົງຍົກຍ້າຍ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນເກົ່າ ໃຫ້ໄປຮັບໜ້າທີ່ໃໝ່ ແລະ ປະຈຳການຢູ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ. ຈາກນັ້ນກໍຜ່ານຂໍ້ຕົກລົງເລກທີ 10/ຄປນວ ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນໃໝ່, ໂດຍແຕ່ງຕັ້ງໃຫ້ທ່ານ ບົວໄຊ ລຸນນະວົງສາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງຫາດຊາຍຟອງ ເປັນປະທານຄະນະກຳມະການປົກຄອງເມືອງຫາດຊາຍຟອງຄົນໃໝ່ ເພື່ອສືບຕໍ່ປະຕິບັດພາລະບົດບາດ, ສິດໜ້າທີ່, ນຳພາຊີ້ນຳການຈັດຕັ້ງປະຕິບັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ ສຳເລັດຕາມແຜນວຽກຈຸດສຸມທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດ ແລະ ມີຜົນໄດ້ຮັບຕົວຈິງ. ທີ່ຈັດຂຶ້ນໃນວັນທີ 27 ມີນາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ພົນຈັດຕະວາ ຂິນ ມົງໂຊ ທີ່ປຶກສາທູດຝ່າຍປ້ອງກັນຊາດສາທາລະນະລັດສະຫະພາບມຽນມາປະຈຳລາວ, ມີບັນດາທູດຕານຸທູດ, ຫົວໜ້າກົມ, ຮອງກົມ ແລະ ແຂກຖືກເຊີນເຂົ້າຮ່ວມ. ພົນຈັດຕະວາ ຂິນ ມົງໂຊ ໄດ້ສະແດງຄວາມຍິນດີຕ້ອນຮັບແຂກ, ພ້ອມທັງລາຍງານສະພາບການເຄື່ອນໄຫວວຽກງານຕ່າງໆຂອງກອງທັບສາທາລະນະລັດສະຫະພາບມຽນມາ ນັບແຕ່ອະດີດຈົນເຖິງປັດຈຸບັນ, ເຊິ່ງກອງທັບສາທາລະນະລັດສະຫະພາບມຽນມາ ແມ່ນກອງກຳລັງໜຶ່ງທີ່ມີບົດບາດທີ່ສຳຄັນທາງດ້ານການເມືອງຂອງປະເທດ ໃນການປົກປັກຮັກສາປະເທດຊາດ, ເວົ້າລວມເວົ້າສະເພາະ ແມ່ນຮັກສາໄດ້ມໍລະດົກວັດທະນະທຳ, ເສີມຂະຫຍາຍຮີດຄອງປະເພນີທີ່ເປັນມູນເຊື້ອໃນການຮັກສາກຽດສັກສີ ແລະ ສິດຂອງປະເທດຊາດ, ເຊື້ອຊາດ ແລະ ສາສະໜາ. ກອງທັບຍັງຍຶດໝັ້ນນະໂຍບາຍແຫ່ງຊາດສາມຂໍ້ທີ່ວ່າ ການບໍ່ແຕກແຍກຂອງສະຫະພາບ, ບໍ່ແບ່ງແຍກຄວາມສາມັກຄີແຫ່ງຊາດ ແລະ ການສືບຕໍ່ອະທິປະໄຕຂອງຕົນ ຕໍ່ການປະຕິບັດວຽກງານພາກພື້ນ ແລະ ໃນທົ່ວໂລກ. ພ້ອມນີ້ຍັງໄດ້ເອົາໃຈໃສ່ເຮັດໃຫ້ປະເທດຊາດມີຄວາມສະຫງົບປອດໄພ, ໂດຍສະເພາະແມ່ນການຮ່ວມມືພາຍໃນຊາດ ເພື່ອເຮັດໃຫ້ສັງຄົມດີຂຶ້ນ. ດ້ວຍເຫດນັ້ນ, ກອງທັບສາທາລະນະລັດສະຫະພາບມຽນມາ ຈຶ່ງພະຍາຍາມສຸດຄວາມສາມາດ ເພື່ອຊຸກຍູ້ການເຕີບໂຕທາງດ້ານເສດຖະກິດສັງຄົມ, ໂດຍມີເປົ້າໝາຍສູງສຸດຄື ປັບປຸງຊີວິດການເປັນຢູ່ຂອງປະຊາຊົນ. ກອງທັບໄດ້ເຮັດວຽກຢ່າງບໍ່ຢຸດຢັ້ງດ້ວຍກຽດສັກສີ ແລະ ຄວາມຊື່ສັດທີ່ສຸດ ເພື່ອຮັບປະກັນຄວາມປອດໄພຂອງປະເທດຊາດ, ພ້ອມທັງໃຫ້ບຸລິມະສິດໃນການສະແຫວງຫາສັນຕິພາບທີ່ໝັ້ນຄົງຂອງທົ່ວປວງຊົນທັງຊາດ, ເພື່ອສ້າງສາປະເທດຊາດໃຫ້ມີສັນຕິພາບ ແລະ ວັດທະນາຖາວອນ. ກອງທັບໄດ້ພົວພັນຮ່ວມມືກັບສາກົນຢ່າງໝັ້ນຄົງ. ກອງທັບມີມາດຕະການທີ່ດີ ເພື່ອຮັດແໜ້ນສາຍພົວພັນທາງດ້ານການທູດກັບບັນດາກອງທັບປະເທດໃກ້ຄຽງ ແລະ ໃນພາກພື້ນກໍຄືທົ່ວໂລກ. 7 ມີນາ 2026 ທ່ານ ຢູລິ ແລະ ທ່ານ ຄາຊຶ ພ້ອມດ້ວຍທີມງານຈາກອົງການໄຈກາປະເທດຍີ່ປຸ່ນ ໄດ້ລົງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຫຼວງນ້ຳທາ, ພ້ອມທັງໄດ້ພົບປະ ແລະ ປະສານງານແລກປ່ຽນບົດຮຽນທາງດ້ານວຽກງານຢູ່ທີ່ສານປະຊາຊົນແຂວງ. ໃຫ້ການຕ້ອນຮັບຂອງທ່ານ ທອງແດງ ສິດທິຊົນ ປະທານສານປະຊາຊົນແຂວງ, ມີທ່ານຮອງປະທານສານ, ຫົວໜ້າຂະແໜງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ທອງແດງ ສິດທິຊົນ ກໍໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງທ່ານໄດ້ກ່າວວ່າ ປັດຈຸບັນສານປະຊາຊົນແຂວງ ແລະ ສານປະຊາຊົນເຂດ ມີພະນັກງານລັດຖະກອນທັງໝົດ 61 ຄົນ, ຍິງ 26 ຄົນ. ສະເພາະສານປະຊາຊົນແຂວງແມ່ນມີ 27 ຄົນ, ຍິງໜຶ່ງຄົນ. ສານປະຊາຊົນເຂດມີ 34 ຄົນ, ຍິງ 12 ຄົນ. ໃນປີ 2025 ສານປະຊາຊົນແຂວງແຕ່ລະຄະນະສານໄດ້ຮັບຄະດີມາພິຈາລະນາທີ່ມາຄ້າງໃນປີ 2024 ຈຳນວນ 15 ເລື່ອງ, ເຂົ້າໃໝ່ປີ 2025 ຈຳນວນ 10 ເລື່ອງ, ລວມທັງໝົດ 336 ເລື່ອງ. ໃນນີ້ ຕັດສິນ 279 ເລື່ອງ, ພິພາກສາເກົ້າເລື່ອງ ແລະ ອື່ນໆ 26 ເລື່ອງ, ລວມແກ້ໄຂ 393 ເລື່ອງ, ເທົ່າກັບ 13.71 ສ່ວນຮ້ອຍ, ລື່ນແຜນການ 6.97 ສ່ວນຮ້ອຍ, ຍັງຄ້າງ 23 ເລື່ອງ, ເທົ່າກັບ 6.29 ສ່ວນຮ້ອຍ. ຄະດີທີ່ໄດ້ຮັບຫຼາຍກວ່າໝູ່ແມ່ນຄະດີອາຍາ ກວມ 68.56 ສ່ວນຮ້ອຍ, ໂດຍສະເພາະກ່ຽວກັບຢາເສບຕິດ, ຄະດີແພ່ງແມ່ນການຍາດແຍ່ງກຳມະສິດທີ່ດິນ, ຄະດີການຄ້າແມ່ນການລະເມີດສັນຍາກູ້ຢືມ ແລະ ຄະດີຄອບຄົວແມ່ນການຢ່າຮ້າງ. ໃນນີ້ລວມທັງສານປະຊາຊົນເຂດ ແລະ ສານປະຊາຊົນແຂວງມີທັງໝົດ 401 ເລື່ອງ, ແກ້ໄຂແລ້ວ 371 ເລື່ອງ, ເທົ່າກັບ 92.51 ສ່ວນຮ້ອຍ, ຍັງຄ້າງ 30 ເລື່ອງ, ເທົ່າກັບ 7.49 ສ່ວນຮ້ອຍ. ສຳລັບປີ 2025-2026 ການແກ້ໄຂຄະດີຂອງຄົນຕ່າງປະເທດມີທັງໝົດ 25 ເລື່ອງ, ຄະດີອາຍາ 15 ເລື່ອງ, ມີນັກໂທດ 18 ຄົນ, ຄົນສັນຊາດຈີນ 16 ຄົນ, ຄົນສັນຊາດຫວຽດນາມສອງຄົນ, ໂດຍສະເພາະແມ່ນຄະດີຢາເສບຕິດ. ສ່ວນຄະດີແພ່ງ, ຄະດີການຄ້າ ແລະ ຄະດີແຮງງານທັງໝົດ 10 ເລື່ອງ. ພ້ອມນີ້ທັງສອງຝ່າຍກໍໄດ້ປຶກສາຫາລືແລກປ່ຽນບົດຮຽນຮ່ວມກັນ ກ່ຽວກັບການຮ່ວມມືເຄື່ອນໄຫວວຽກງານສານປະຊາຊົນ ເພື່ອສ້າງເງື່ອນໄຂອຳນວຍຄວາມສະດວກແກ່ການເຄື່ອນໄຫວວຽກງານໃຫ້ໄດ້ຮັບຜົນດີໃນຕໍ່ໜ້າ. ເປັນຕົ້ນຈະໄດ້ຊ່ວຍສົ່ງເສີມພັດທະນາບຸກຄະລາກອນໃນການຈັດຊຸດຝຶກອົບຮົມວຽກງານຈ່າສານ, ຜູ້ຊ່ວຍພິພາກສາ ແລະ ວຽກງານຝຶກອົບຮົມອື່ນໆ, ການແລກປ່ຽນຂໍ້ມູນຂ່າວສານກັບອົງການໄຈກາປະເທດຍີ່ປຸ່ນ ເພື່ອພັດທະນາວຽກງານໃນຂົງເຂດສານປະຊາຊົນແຂວງຫຼວງນ້ຳທາໃຫ້ດີຂຶ້ນເປັນກ້າວໆ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມີນາ 2026 ທີ່ຫ້ອງການບ້ານໂນນສະຫວ່າງ ໂດຍການເປັນປະທານຂອງທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ, ມີບັນດາຄະນະນຳຂອງແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ຄະນະຈັດຕັ້ງເມືອງ 11 ເມືອງ, ຫົວໜ້າກອງບັນຊາການ ປກສ ປກສ ເມືອງ, ມີຫ້ອງການອ້ອມຂ້າງ, ນາຍບ້ານ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສວຍ ວົງສາລາດ ປະທານຄະນະກຳມະການປົກຄອງເມືອງວຽງຄຳ ໄດ້ຂຶ້ນຜ່ານບົດລາຍງານການກະກຽມສ້າງຕັ້ງຕາແສງໂພນໝີວ່າ, ຕາແສງໂພນໝີຕັ້ງຢູ່ທີ່ບ້ານໂນນສະຫວ່າງ, ເປັນເຂດພູພຽງ, ນອນຢູ່ໃນເຂດເທດສະບານຂອງເມືອງວຽງຄຳ, ແຂວງວຽງຈັນ, ມີພົນລະເມືອງທັງໝົດ 12,390 ຄົນ, ຍິງ 6,225 ຄົນ ແລະ ມີແປດບ້ານທີ່ຂຶ້ນກັບ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງເຫັນວ່າ, ຕາແສງໂພນໝີແມ່ນມີມາດຖານເງື່ອນໄຂ, ໂຄງປະກອບກົງຈັກ ແລະ ບຸກຄະລາກອນຄົບຖ້ວນ ຕາມຄຳແນະນຳການສ້າງຕັ້ງຕາແສງຂອງຄະນະຈັດຕັ້ງສູນກາງພັກ, ມີທີ່ຕັ້ງດ້ານພູມສາດທີ່ເໝາະສົມແກ່ການປົກຄອງ ແລະ ການສະໜອງການບໍລິການຂອງລັດໃຫ້ແກ່ປະຊາຊົນ, ມີຈຳນວນພົນລະເມືອງເໝາະສົມທີ່ໄດ້ຕາມມາດຖານທີ່ກຳນົດໄວ້, ເຊິ່ງໂຄງປະກອບກົງຈັກຂອງຄະນະກຳມະການປົກຄອງຕາແສງໂພນໝີ ມີຫ້າໜ່ວຍງານ. ດ້ານໂຄງປະກອບບຸກຄະລາກອນ, ຄະນະກຳມະການປົກຄອງຕາແສງປະກອບດ້ວຍ ປະທານໜຶ່ງທ່ານ, ຮອງປະທານສອງທ່ານ, ຄະນະກຳມະການຄວບຕຳແໜ່ງຫົວໜ້າໜ່ວຍງານຫ້າທ່ານ ແລະ ພະນັກງານຊ່ວຍວຽກທີ່ບໍ່ແມ່ນລັດຖະກອນຈຳນວນຫ້າທ່ານ. ຈາກນັ້ນ, ທ່ານ ເພັດສະໝອນ ກຳບຸນລ້ຽງ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງ. ປະທານຄະນະກຳມະການປົກຄອງແຂວງວຽງຈັນຕົກລົງເຫັນດີສ້າງຕັ້ງຕາແສງໂພນໝີຂຶ້ນກັບເມືອງວຽງຄຳ ແຂວງວຽງຈັນ. ໃນພິທີ, ທ່ານ ພູວົງ ບຸນຊູ ກໍໄດ້ມີຄຳເຫັນໂອ້ລົມ ແລະ ຕອນທ້າຍພິທີ, ທ່ານພ້ອມດ້ວຍຄະນະ ຍັງໄດ້ໃຫ້ກຽດຂຶ້ນເປີດປ້າຍພິທີປະກາດສ້າງຕັ້ງຕາແສງໂພນໝີ ເມືອງວຽງຄຳ ແຂວງວຽງຈັນ ພ້ອມທັງລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນໃນພິທີອີກດ້ວຍ.